ບ່າວນົງເບິ່ງ ຂ້າງນີ້ແຜ່ນໜຶ່ງ ຖ້າສອງແຜ່ນນີ້ຊິຕັດໃຫ້ມັນເປັນສາມຫຼ່ຽມເລີຍ ແຜ່ນໜຶ່ງ ແລ້ວກໍຂ້າງນີ້ອີກແຜ່ນໜຶ່ງໄວ້ພີ່ນ້ອງ ຫຼືສອງແຜ່ນພໍດີເລີຍ ສອງແຜ່ນ ສອງແຜ່ນພໍດີເລີຍ ແຕ່ວ່າສັງກະສີນີ້ຍັງໃໝ່ຢູ່ໄປພີ່ນ້ອງ ເຮືອນເພິ່ນກໍຄືກັບເຮືອນອ້າຍບຸນເກິ່ງໄປພີ່ນ້ອງ ເຮືອນອ້າຍບຸນເກິ່ງນີ້ກໍຊິຈະອຽງໆຄືກັນ ແຕ່ເຮືອນອ້າຍບຸນເກິ່ງຊິອຽງຫຼາຍກວ່ານີ້ ຂໍອະນຸຍາດເດີ ເພິ່ນຊ່ອຍເຫຼືອ ຊິພາເບິ່ງໜ້ອຍໜຶ່ງ ໂອ້ຍ ນີ້ຊ່ອຍພີ່ນ້ອງ ນີ້ ວ້າໂຕ ທີ່ທາງເທິງພໍ່ແມ່ພີ່ນ້ອງ ທາງນີ້ຊິຮົ່ວແດ່ນີ້ ແລ້ວກໍອັນນີ້ນຳນີ້ ເບິ່ງຝາແອ້ມເພິ່ນ ໂອ້ຍ ເປັນຮູແບບ ຄັນລົມມານີ້ກໍນອນກອດກັນໂລດ ມັນຈັ່ງຊິອຸ່ນ ວ່າຊັ້ນເຖາະ. ສຸກສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດເນາະ. ມື້ນີ້ບ່າວນົງກໍຊິພາມາເບິ່ງເຮືອນອ້າຍແຕງກັບເອື້ອຍແດງເນາະ ສອງຜົວເມຍເພິ່ນກຳລັງເຮັດຢູ່ເຮັດກິນວ່າຊັ້ນເຖາະ. ຕອນນີ້ກໍກຳລັງບ່າຍ 2 ບ່າຍ 3 ເອື້ອຍແຕງເພິ່ນເບິ່ງຄືຊິອັນນັ້ນແລ້ວ ພໍ່ແມ່ພີ່ນ້ອງ ເພິ່ນຄືຊິຈັ່ງໃດແຫຼະ ຄືຊິໄດ້ນ້ອງແລ້ວ ໄດ້ນ້ອງຈັກເດືອນ ເພິ່ນໄດ້ນ້ອງຈັກເດືອນແລ້ວອ້າຍ? ນ້ອງ ໃນທ້ອງນັ້ນແຫຼະ 7 ເດືອນແລ້ວ 7 ເດືອນແລ້ວ ເພິ່ນກໍຊິອາບນ້ຳ ກໍເຫັນເພິ່ນຍ່າງມາຊ້າໆ ພໍ່ແມ່ພີ່ນ້ອງ ຍ່າງໄວບໍ່ໄດ້ ເພິ່ນກະໃນທ້ອງກະໜັກເຕີບແລ້ວ ອ້າຍເພິ່ນກະມາແຕ່ເຮັດວຽກ ຊ່ອຍວຽກອ້າຍນ້ອງເພິ່ນນັ້ນແຫຼະ ພໍໄດ້ມີເງິນຊື້ເຂົ້າ ມີເງິນຊື້ເຂົ້າຊື້ນ້ຳ ຄືວ່າແຫຼະ ເພິ່ນກະຄືຊິເຂົ້າຂາດແຄນບໍ່ຈັກເນາະ ເຂົ້າພໍມີຢູ່ບໍ່ອ້າຍ? ບໍ່ ບໍ່ມີ. ໂອ້ ເຂົ້າກໍບໍ່ມີ ເຂົ້າກໍເບິດແລ້ວ ເງິນກໍບໍ່ມີ ຫຍັງກໍບໍ່ມີ ຫຍັງກໍບໍ່ມີ ເງິນກໍບໍ່ມີ ປາດໂຕ ໄປຊ່ອຍວຽກຢູ່ທາງໃດ? ນີ້ເດ້ ປ່າວິກນີ້ເນາະ ເພິ່ນໄລ່ເງິນເປັນຈັ່ງໃດ? ຕັດໄມ້ທຳມະດານີ້ຊ່ອຍພີ່ນ້ອງ. ໂອ້ ຕັດໄມ້ທຳມະດາຊ່ອຍເພິ່ນ ຕົ້ນວິກນີ້ບໍ່ ຫຼືຕັດ ເຂົາຕັດແຕ່ເຫິງເລີຍ. ໂອ້ ຕັດໄມ້ທີ່ວ່າພໍໄດ້ມາເຮັດຮົ້ວເຮັດສວນນີ້ບໍ່? ໂດຍ ໆ ເພິ່ນກະໃຫ້ເງິນເທົ່າໃດແຫຼະ? ເອົ້າ ບາງເທື່ອແລ້ວວຽກກະ 40-50 ນີ້ແຫຼະ. 40-50 ພໍໄດ້ຊື້ເຂົ້າຊື້ນ້ຳເນາະ. ເພາະວ່າເຮືອນເພິ່ນ ເຮືອນອ້າຍແຕງກັບເອື້ອຍແດງນີ້ກະມີຜູ້ມາຊ່ອຍເຫຼືອຢູ່ຕອນນັ້ນເນາະ. ໂດຍ ເພິ່ນຈົນໄດ້ເຈາະນ້ຳບາດານໃຫ້ ກະບໍ່ຮູ້ວ່າທາງໃດແຫຼະເພິ່ນມາອ້າຍ? ເຊໂນ. ເຊໂນ. ໂດຍ ໂອ້ ທາງເຊໂນ ຖືວ່າກະໄດ້ນ້ຳບາດານ. ໂດຍ ເພິ່ນເຈາະໃຫ້ລາຄາ 4 ລ້ານ ພໍ່ແມ່ພີ່ນ້ອງ 4 ລ້ານ. ເຮັດວຽກຕາມສະບາຍເລີຍເດີ ບໍ່ຕ້ອງອັນນີ້ ບໍ່ຕ້ອງເກງໃຈ. ພໍດີເອື້ອຍເພິ່ນກຳລັງຊິ ຄືຊິເຮັດຢູ່ເຮັດກິນແຫຼະ. ນີ້ເຮືອນເພິ່ນ ພໍ່ແມ່ພີ່ນ້ອງ ມາເບິ່ງ ໂອ້ ຝາແອ້ມເພິ່ນກະຖືວ່າດົນເຕີບແລ້ວນີ້ ຝົນສາດນີ້ກະປຽກແນ່ເນາະ. ປຽກໝົດ ບໍ່ໄດ້ນອນ. ໂອ້ ຄັນຝົນສາດ ຄືເມື່ອກີ້ນີ້ພາຍຸມານີ້ ຄືຊິປຽກເບິດເລີຍເຮືອນເພິ່ນ. ປຽກໝົດ. ພໍ່ແມ່ພີ່ນ້ອງ ນີ້ ຝາກໄລ້ຝາກແຊນີ້ເດີ ເຮືອນເພິ່ນນ້ອຍໆ ຢູ່ກັນສອງຄົນຕອນນີ້ ສອງຄົນບໍ່? ສາມ. ໂອ້ ສາມ ລູກຜູ້ໜຶ່ງເນາະ. ລູກຜູ້ຍິງ. ໂອ້ ລູກຜູ້ຍິງ ເພິ່ນໄປຮຽນບໍ່? ບໍ່ ຢູ່ບ້ານພຸ້ນ. ໂອ້ ຢູ່ບ້ານ ບ້ານທາງໃດລະ? ໂອ້ ໄປຫຼິ້ນນຳພີ່ນ້ອງຢູ່ບ້ານ. ໂອ້ ພຸ້ນ ບ້ານພີ່ນ້ອງເພິ່ນທາງພຸ້ນ ໜ້າຈະເປັນບ້ານເອື້ອຍແດງແຫຼະເນາະ. ບ້ານຫຼັງເພິ່ນນັ້ນແຫຼະ ໄປຫຼິ້ນທາງພຸ້ນ. ນີ້ພໍ່ແມ່ພີ່ນ້ອງ ໄມ້ອັນນີ້ ຝາແອ້ມນີ້ ສ່ຳວ່າຂ້າງນີ້ແຜ່ນໜຶ່ງ ຕາມບ່າວນົງເບິ່ງ ຂ້າງນີ້ແຜ່ນໜຶ່ງ ຖ້າສອງແຜ່ນນີ້ຊິຕັດໃຫ້ມັນເປັນສາມຫຼ່ຽມເລີຍ ແຜ່ນໜຶ່ງ ແລ້ວກໍຂ້າງນີ້ອີກແຜ່ນໜຶ່ງໄວ້ພີ່ນ້ອງ ຫຼືສອງແຜ່ນພໍດີເລີຍ ສອງແຜ່ນ ສອງແຜ່ນພໍດີເລີຍ ແຕ່ວ່າສັງກະສີນີ້ຍັງໃໝ່ຢູ່ພີ່ນ້ອງ ສັງກະສີນີ້ຍັງໃໝ່ອ່ຽມຢູ່ ຕ່າງແຕ່ວ່າຝາແອ້ມນີ້ແຫຼະ ລົມມາ ພາຍຸມານີ້ ແຕ່ຝົນມານີ້ມັນສາດເຂົ້າມາເລີຍເດ້ພໍ່ແມ່ພີ່ນ້ອງ ມັນຮົ່ວຢູ່ບໍ່ທາງເທິງນີ້? ຮົ່ວຢູ່. ໂອ້ ສັງກະສີໃໝ່ຢູ່ ແຕ່ວ່າກໍຍັງຮົ່ວ ເພາະວ່າທາງເທິງນີ້ຊິເຫັນອັນນັ້ນນະ ຜ້າຢາງເພິ່ນປິດໄວ້ ອັນນີ້ເດ້ ຜ້າຢາງທີ່ເພິ່ນກັນໄວ້ ສະແດງວ່າທາງເທິງນະມັນຮົ່ວຢູ່ພໍ່ແມ່ພີ່ນ້ອງ ສັງກະສີກະຂອງເກົ່ານັ້ນແຫຼະ ແຕ່ວ່າຂີ້ໝ້ຽງຍັງບໍ່ກິນ ແຕ່ວ່າມັນເປັນຮູ ພໍ່ແມ່ພີ່ນ້ອງ ນີ້ ຢູ່ນີ້ກິນນີ້ເລີຍພໍ່ແມ່ພີ່ນ້ອງ ໂອ້ຍ ເຮືອນເພິ່ນກໍຄືກັບເຮືອນອ້າຍບຸນເກິ່ງພໍ່ແມ່ພີ່ນ້ອງ ເຮືອນອ້າຍບຸນເກິ່ງນີ້ກໍຊິຈະອຽງໆຄືກັນ ແຕ່ເຮືອນອ້າຍບຸນເກິ່ງຊິອຽງຫຼາຍກວ່ານີ້ ທີ່ເພິ່ນຊ່ອຍເຫຼືອເນາະ ປາດໂທ້ ໂອ້ຍ ນີ້ໆ ພໍ່ແມ່ພີ່ນ້ອງ ທາງເທິງນີ້ ຖ້າຝົນມານີ້ມັນສາດເຂົ້າມາເລີຍນີ້ ທາງນີ້ ທັງສອງຂ້າງນີ້ ບໍ່ວ່າແຕ່ຝົນ ແລະ ລົມມານີ້ ມັນພັດອູໆເຂົ້າມາແລ້ວ ໂອ້ຍ ຄັນຊິໃສ່ທາງພຸ້ນຂ້າງໜຶ່ງແຜ່ນໜຶ່ງ ທາງນີ້ແຜ່ນໜຶ່ງ ປາດໂທ້ ນີ້ເພິ່ນກໍກຳລັງນັ່ງກັນສອງຜົວເມຍນີ້ແຫຼະ ປາດໂທ້ ຂໍອະນຸຍາດຂຶ້ນໄປເບິ່ງໄດ້ບໍ່ນີ້? ໄດ້. ຂໍອະນຸຍາດເດີ ດຽວຊິພາເບິ່ງໜ້ອຍໜຶ່ງ ໂອ້ຍ ນີ້ພໍ່ແມ່ພີ່ນ້ອງ ນີ້ ປາດໂທ້ ທີ່ທາງເທິງພໍ່ແມ່ພີ່ນ້ອງ ທາງນີ້ຊິຮົ່ວແດ່ນີ້ ແລ້ວກໍອັນນີ້ນຳນີ້ ເບິ່ງຝາແອ້ມເພິ່ນ ໂອ້ຍ ເປັນຮູແບບ ຄັນລົມມານີ້ກໍນອນກອດກັນໂລດ ມັນຈັ່ງຊິອຸ່ນ ວ່າຊັ້ນເຖາະ ໂອ້ຍ ເອົາ ເອື້ອຍເພິ່ນກັບອ້າຍເພິ່ນກໍຢູ່ນີ້ແຫຼະສອງຄົນ ເອົາ ມື້ນີ້ກໍເລີຍບ່າວນົງກັບມາເລາະບ້ານປ່າກ້ວຍເພິ່ນແຫຼະ ເລາະມາແຕ່ບ້ານປ່າກ້ວຍ ກໍເລີຍມາເຫັນ ຕອນຂີ່ລົດຜ່ານເຫັນຄືຊິເອື້ອຍເພິ່ນນີ້ແຫຼະ ເຮັດຄຸກໆເຄັກໆໃນຕາລາງ ກໍເລີຍບໍ່ໄດ້ເຂົ້າມາ ຂີ່ລົດກາຍພໍດີເຫັນເພິ່ນມາແຕ່ຕັດໄມ້ພໍດີເພິ່ນວ່າ ເຮົາກໍເລີຍເຂົ້າມາທັກທາຍເພິ່ນ ອັນນີ້ກະອ້າຍແດງກັບ ແມ່ນບໍ່? ອ້າຍແຕງ ອ້າຍແຕງກັບເອື້ອຍແດງ ແຕ່ວ່າມີລູກຜູ້ໜຶ່ງແລ້ວບໍ່? ໂດຍ. ຜູ້ທີສອງຢູ່ໃນທ້ອງຫັ້ນ. ໂດຍ. ໂອ້ ໂດຍໆ ອັນນີ້ກະ ບ່າວນົງກະຖືວ່າມາຖ່າຍເປັນສະພານບຸນ ເພື່ອໃຫ້ຜູ້ຫຼັກຜູ້ໃຫຍ່ເຫັນອົກເຫັນໃຈ ທາງຄອບຄົວຂອງອ້າຍແຕງ ແລະ ເອື້ອຍແດງ ເພິ່ນກຳລັງຊິມີນ້ອງຄົນທີສອງເນາະ ກໍຢາກໃຫ້ມັນສົມບູນວ່າຊັ້ນເຖາະ ເພິ່ນກໍຢາກມີເຂົ້າມີນ້ຳ ຕອນນີ້ເຂົ້າເພິ່ນກໍຂາດວ່າຊັ້ນເຖາະ ເຂົ້າເພິ່ນກໍບໍ່ມີ ບ່າວນົງກໍເລີຍຢາກມາຖ່າຍໃຫ້ເປັນສະພານບຸນ ເພື່ອມີຜູ້ຫຼັກຜູ້ໃຫຍ່ເຫັນເພິ່ນ ແລ້ວກໍເມດຕາເພິ່ນ ກໍສາມາດໃຫ້ບ່າວນົງເປັນສະພານບຸນໄດ້ເດີ ພໍ່ແມ່ພີ່ນ້ອງ ຝາກກົດແຊ ກົດໄລ ກົດຕິດຕາມແດ່ ເອົາ ຂອບມົກຂອບໃຈຫຼາຍໆ ອ້າຍແຕງ ແລະ ເອື້ອຍແດງເນາະ. ໂດຍ. ຂອບມົກຂອບໃຈຫຼາຍໆເດີ ທີ່ໃຫ້ຖ່າຍວິດີໂອວ່າຊັ້ນເຖາະ ມື້ໜ້າມື້ໃນຈັ່ງຊິມາໃໝ່ ມື້ນີ້ແວະມາກ່ອນ ມື້ໜ້າຊິມາໃໝ່ ຊິຫາຂອງຝາກຂອງຕ້ອນວ່າຊັ້ນເຖາະ ກະຊິບໍ່ຫຼາຍດອກເດີ ບ່າວນົງກັບ ຫາກັບສ້າງໂຕໃໝ່ໆ ວ່າຊັ້ນ ມັນບໍ່ຄືຊ່ອງໃຫຍ່ເພິ່ນແດ່ ເພິ່ນກໍມີແນວຝາກແນວຕ້ອນເນາະ. ເອົາ ຂອບມົກຂອບໃຈອ້າຍ ຂອບມົກຂອບໃຈເອື້ອຍ ໂດຍ.